ໂອ້ ເບິ່ງລອງດູ ໂອ້ ເບິ່ງດູຮະ ຄົນນີ້ຄັກໄດ໋. ໂອ້ ມັນກໍບໍ່ໄດ້ຮ່ວມໄດ້ ມັນກໍກວ້າງເຕີບໄດ້ສອງຄົນ. ຮອດຕົວນີ້ແລ້ວ ກັນຍຸງກັນນີ້ໄດ້ເບິດເລີຍເນາະ ພີ່ນ້ອງເອີຍ ກຸລຸຍກຸລຸຍຢູ່ ເຕີ ມືນີ້ນ້ອຍແລ້ວນີ້ ໂອ້ ລະ 1,300 ບາດ ສາຍຟ້າ ໂວ້ ໂວ້ ໂອ້ ເຮັດ ແມ່ນຢູ່ບໍ່ ອາບນ້ຳມື້ນີ້ ແປັບດຽວ. ແຕ່ເກີດບໍ່ຈຳເປັນອັນນີ້ ເບິ່ງມັນ ແຕ່ວ່າເຈົ້າຈັບຜ້າຈັບຫຍັງກໍໄດ້ແໜ້ນເນາະ. ໄດ້ ພັນປົງປົງເລີຍ. ນີ້ຊ່ຳນີ້ຂ້ອຍຫຼັບ. ບໍ່ດອກ. ເຂົາໂທມາ ເມຍວ່າ ເອົ້າ ເຂົາໂທຫຍັງເດິກດື່ນນີ້ວະ ລະເບິ່ງທາງ 6 7 ໂມງ ໂອ້ ບໍ່ໄດ້ກິນເດ້. ເປັນຫຍັງ ຄວັນກຸ້ມໆ ຄັບ. ໃຫ້ເຈົ້າຊື້ດອກໄຟ. ດອກໄຟແບບໃດບາດນີ້? ໄຟໃຕ້. ບໍ່ ດຽວເຮົາຊິຊື້ມາດອກ ບໍ່ເປັນຫຍັງ. ໄດ້ຢູ່ບໍ່ພໍ່? ໂອ້ຍ ກຳລັງກາງເຕັນພີ່ນ້ອງເອີຍ. ໃຊ້ຊິດົນແລ້ວ. ຄັນທີ່ ຫຼາຍເດືອນແລ້ວ. ຄັນທີ່ຊື້ເຮົາກໍຢ້ານບໍ່ທັນແຫຼະມື້ນີ້. ຟັງເບິ່ງມື້ອື່ນແລ້ວຊິຫາມາໃຫ້ ແຄ່ວ່ານັ້ນກໍໄດ້. ບໍ່ມີຫຍັງກໍພະຍາງເລີຍນີ້ ຂັງເລີຍ ເອົາຕົວນີ້ປູເລີຍກໍນອນ. ພະຍາງຂັງເນາະ ພະຍາງນ້ອງເພິ່ນນີ້ແຫຼະນີ້. ເອົາ ພີ່ນ້ອງເອີຍ ຕົກມາຊ່ວງແລງໆ ທາງພໍ່ເພິ່ນກຳລັງຊິຫາ ນອນຢູ່ນີ້ເລີຍບໍ່? ວ່າດຽວນີ້ແຫຼະ ມັນບັງນີ້. ມັນບັງລົມໜ້ອຍໜຶ່ງເນາະ ແລ້ວກໍເອົາແຜ່ຕັງນັ້ນຂັງເອົາ ຕົວນັ້ນ ເພາະວ່າລົມໜາວໄດ໋ພີ່ນ້ອງເອີຍ ໜາວແລ້ວເຢັນຈ່ອຍໆແຫຼະ. ແລ້ວກໍໝອກແລ້ວນີ້ຊິຕົກນີ້ ເພິ່ນ ເບົາລີກໍບໍ່ຮູ້ວ່າເພິ່ນຊິນອນນີ້ຫັ້ນນະ. ແມ່ເພິ່ນກໍຖາມຢູ່ວ່າ ເຕັນມັນມີຂາຍບໍ່ຢູ່ລາວເຮົາວ່າຊັ້ນ ແມ່ມັນກໍຖາມ. ຢູ່ໃນຮ້ານ ຂ້າງຮ້ານໝໍໂດມັນມີຢູ່. ຢູ່ດົງເຫັນນີ້ມີບໍ່? ແມ່ນ ສົມມຸດວ່າຮ້ານເຖົ້າໂດຂ້າງນີ້ແຫຼະ ຍັບໄປມັນມີຊອຍຕົວໜຶ່ງເຂົາຂາຍຢູ່. ເຖົ້າໂດຕົວໃດເດ້? ເອົ້າ ເຮຍໂດ ເຮຍໂດເພິ່ນ ເຂົາປ່ຽນເງິນຫຼຽນເງິນນີ້ນະ ເຊິ່ງກັບທະນາຄານລາວພັດທະນານະ. ບັດນີ້ເຫັນຕົວນີ້ມານີ້ ແນມມານີ້ຮ້ານເຮຍໂດ ເຫັນຕົງຫັ້ນ ແລ້ວກໍຕົງຫັ້ນ ຮ້ານຈີນດອກ ເຂົາຂາຍຫຼາຍປີແລ້ວ ອັນນີ້ກໍຊື້ 4-5 ປີແລ້ວ. ວ່າຢູ່ດອນເຮັດວຽກເຮັດງານ ແລ້ວກໍນອນຜູ້ດຽວ ແລ້ວກໍເອົານີ້ແຫຼະ. ໂດຍ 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 ໂດຍ. ມັນສະບາຍ ມັນໜາວ ມັນຮ້ອນ ກໍຢູ່ໃນນີ້ແຫຼະ. ແມ່ນແຫຼະ. ຢູ່ກັບເມຍສອງຄົນແລ້ວ ບັດນີ້ບໍ່ໄດ້ກູ້ໄວ້ ບໍ່ໄດ້ກົວເຂົາມາໂຄມ. ຕົວຂອງນ້ອງສາຍຟ້າກໍມີຢູ່ບໍ່? ຂອງອັນເຕັນນ້ອງບຸນທະວີມີບໍ່? ຖາມນ້ອງບຸນທະວີດູ ເຕັນອັນທີ່ນອນເຈົ້ານະຫາມ. ໂອ້ ຄືໄດ້ຍິນເຈົ້າວ່າມີຊິດອກ ຄັນມີແລ້ວເອົາມາໃຫ້ຊ່າງກ່ອນ. ໄປ ມີໄດ້ບຽດກັນຈະບຸນ. ນອນນຳກັນນີ້ບໍ່? ແມ່ນແຫຼະ. ມັນຊິວິດ ວິດຢູ່ບໍ່? ວິດຢູ່ບໍ່ເດ້ເນາະ ນີ້ເນາະ. ຊອກນຳກັນກໍຮູ້ເມືອແຫຼະ ມັນຈັ່ງໄດ້ງານ ຈະໄປກໍປອດໄພແລ້ວບັດ. ເບິ່ງດູ ສອງຄົນ ເອີຍເນາະ. ເຈັບເຂົ້າ. ຄ່ອຍໆ ຄ່ອຍ ໆ. ໄດ້ຢູ່ຫວາ ມັນຍັງອຸ່ນໆ ໄປ. ຈິງໆ ມັນຕ້ອງນອນຂອງໃຜຂອງມັນ. ແມ່ນແຫຼະ ມັນບໍ່ມີພັດເລີຍ. ຄັນວ່າຊິໄປຊື້ ມັນຊິທັນບໍ່ປານນີ້? ມັນຊິບໍ່ປິດແລ້ວບໍ່? ເປັນຫຍັງນະ ນັ້ນແຫຼະ ເຂົ້າສົບເດີ. ເຕັນກະເຕັນເກົ່າ ພີ່ນ້ອງເອີຍ. ນີ້ ເຈົ້າເລື່ອນໄປກ່ອນ ພໍ່ເລື່ອນໄປ ຕົວນີ້ເລີຍ ຕົວນີ້ເລີຍມັນຫົວ. ນອນຢູ່ ຄັນວ່າກໍ່ຂຶ້ນອີກຈັກໜ້ອຍນີ້ກໍບັງນີ້ກໍໂອເຄລະ ມັນລົມຢູ່ ແຕ່ວ່າເຮົາຫາຜ້າ ດຽວຊິຫາຜ້າຂັງເອົາ ແຕ່ຕາງຂັງເອົາ ມັນລົມໜາວແລ້ວເດ້ພີ່ນ້ອງ ກັບໝອກພ້ອມຊິຕົກ. ຍາມມື້ຄືນ ເພາະຍາມນີ້ນະໝອກບໍ່ເດ້ ດຸເດືອດຢູ່. ຈະຮູດສາຍມື ເປັນສາຍມື ເຢັນຈ້ອຍໆ. ນ້ອງຊ່າງກໍວ່າບໍ່ຢາກອາບນ້ຳ ໂອ້ ອາບນ້ຳຄັກແລ້ວ ດຶງໆ ສາຍມັນ ມັນໜາວບໍ່? ບໍ່ອາບນ້ຳມັນກໍຢູ່ ເຮັດງານເຫື່ອອອກເນາະ ໂຢ. ບ່າວໃຫຍ່ອາບແຕ່ເວັນ ບ່າວໃຫຍ່ ບ່າວຍາວວ່າ ເຮັດຫຍັງອາບນ້ຳແລ້ວຫວາ? ໜາວ ດຶງໄປ ດຽວໄປ ສັນຍານເດີ ເອົາຕົວນີ້ເຂົ້າກ່ອນ ແຫກມາບາດນີ້ ເຈົ້າບໍ່ເປັນ ຄ່ອຍໆ ເອົາໄປ ຕັ້ງ ຖືໄປ ມາ ກ່ອນ ມາ ມັນຈະກິນແບບນີ້. ວິດບໍ່ສອງຄົນ ບໍ່ວິດແລ້ວ ພີ່ນ້ອງ ບຽດກັນໂພດແລ້ວ ຄັນວ່ານັ້ນກະ ມັນເຕັນຜູ້ດຽວອັນນີ້ ສອງຄົນບໍ່ໄດ້. ໂອ້ ລັກບໍ່ໄດ້ມາ ອີກຄົນໜຶ່ງໄປນອນໜ້າບ້ານສາຍຟ້າຫັ້ນກໍໄດ້. ໄດ້ ເພາະວ່າມັນມີນອນລະບຽງມັນຫັ້ນກໍໄດ້ ນອນລະບຽງປະຄຳຫັ້ນ. ສຳລັບພໍ່ເພິ່ນນອນນີ້ແລ້ວກໍແລ້ວໄປ ມື້ອື່ນຈັ່ງຈັດຫາໃໝ່. ມັນຄ່ຳແລ້ວພີ່ນ້ອງເອີຍ ມັນບໍ່ທັນແລ້ວ. ນອນນຳກັນ ນອນບໍ່ວ່າກັນ. ນອນກ່ອນ ນອນນຳຫຼັງ. ບໍ່ວິດດອກອັນນີ້ ວິດກະ ຄັນຜົວເມຍກໍຍັງວ່າໄດ້ໃຫ້ກອດກັນ ອັນນີ້ມັນບໍ່ໄຫວນີ້ ຊວນບໍ່ໄດ້ ນຳຜູ້ບໍ່ໄດ້ອາບນ້ຳນີ້ແຫຼະ. ຜົວເມຍ ອັນນີ້ກໍຍັງໄຄຢູ່ ຄັນເດັກນ້ອຍຊ່ຳສາຍຟ້ານີ້ໄຄຢູ່ ນີ້ຜູ້ໃຫຍ່ບາດ. ໃຫ້ຜູ້ໜຶ່ງເພິ່ນໄປນອນຫັ້ນ ນອນໜ້າລະບຽງ ໃຫ້ເຂົາມາຫາມນອນໃນກໍໄດ້ ໄດ້ຢູ່ດອກ ແລ້ວມື້ໃໝ່ຈັ່ງວ່າກັນ. ຕົວເກາະໄວ້ນີ້ ຢ່າພາດຕົກເນາະ. ເອົາໄປຊ່ຳນີ້ກໍ ໂອ້ຍ ເຮັດລະໄດ໋ຫົວໜ້າເອີຍ. ວິດເນາະ ພໍ່ວິດຢູ່ເນາະ. ວິດຫັ້ນແຫຼະ. ໂອ້ ເບິ່ງລອງດູ ໂອ້ໂຫ ເບິ່ງດູຮະ ພໍດີຄັກໄດ໋. ໂອ້ ມັນກໍບໍ່ໄດ້ຮ່ວມໄດ໋ ມັນກໍກວ້າງເຕີບໄດ໋ ສອງຄົນ ລຸກມາດຽວນີ້ແລ້ວ. ຄັນໄດ້ຢູ່ ຄັນສອງດີກໍໄດ້ນະ ພໍດີອຸ່ນ ໄດ້ໄດ໋ພີ່ນ້ອງເອີຍເນາະ ໄດ້ເດ້ ມັນກໍກວ້າງໄປໜ້າ. ເບິ່ງພໍ່ນັ່ງເບິ່ງດູຮະ ນັ່ງກໍໄດ້ເນາະ ນັ່ງໄດ້ຢູ່. ມັນກະບໍ່ຄືນ້ອຍກໍບໍ່ນ້ອຍເດ້ນີ້ພີ່ນ້ອງເອີຍ. ມັນຮ້ອນກະບິດຕົວນີ້ແຫຼະ ມັນຮ້ອນ ເອົາຕົວນີ້ແຫຼະ ກັນຍຸງກັນນີ້ໄດ້ເບິດເລີຍເນາະ. ກັນສັດສາວາສິ່ງນີ້ເຂົ້າບໍ່ໄດ້ເລີຍນະພີ່ນ້ອງເອີຍ. ງູແງວແຂ້ວກະປອມນີ້ບໍ່ໄດ້ເລີຍ ເຂົ້າບໍ່ໄດ້ ບໍ່ໄດ້ໃຊ້ເຖິງສິບ ມັນກໍບໍ່ຢາກໄລ່ແຫຼະ. ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງຢູ່. ລະວັງແຕ່ຍາມຍິງລູກຂ່າຍແລ້ວງົມແລ້ວບໍ່ຈັກ. ໂອ້ ໄດ້ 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 ເຂົ້າທ່າ ເຂົ້າທ່າ. ໂອເຄ ພໍບໍ່ຂັງບໍ່? ບໍ່ໃຫ້ຕັງຂັງບໍ່? ຂັງຢູ່ ຂັງມັນ ແລ້ວແຕ່ວ່ານັ້ນຊິ ເຮົາຊິຈັບຊ່ອຍກັນ. ໂອ້ ລົມແຮງເດ້ພີ່ນ້ອງເອີຍ ຜູ້ ໜາວ ຢູ່ ຢູ່. ໂອ້ຍ ຊິມາແລ້ວເດ້ນີ້ ວ່າໃຫ້ຕັງຂັງໄວ້ ໃຄແນ່ມັນກັນລົມກ່ອນຫັ້ນນະ. ເພາະວ່າມັນອັນນີ້ໂພດ ດີເດ້ ຍັງມີອັນນີ້ຂັງໜ້ອຍໜຶ່ງເດ້ນີ້ພີ່ນ້ອງເອີຍ. ເອົາກໍ່ໄວ້ນີ້ກ່ອນຊື່ໆເດ້ນີ້. ເອົາຖົງແລ້ວ ອາບນ້ຳອາບໃນກ່ອນ. ສະບູສະບີພໍ່ຖືມາມີຢູ່ບໍ່? ແຕ່ງໄວ້ແລ້ວລືມ. ບໍ່ ດຽວເຮົາຊື້ມາຫຼາຍກ້ອນຢູ່ ດຽວຊິແບ່ງໃຫ້. ອັນນັ້ນກະ ເພາະວ່າເຮົາຊື້ມາຝາກບັກຫຳເພິ່ນ ແລ້ວຊິຂໍນຳເພິ່ນໃຫ້ ປານກັນ ຫາມັນ ດຽວຊິໃຫ້ອ້າຍເພິ່ນນອນໜ້າບ້ານເຈົ້າຜູ້ໜຶ່ງເດີ ນອນລະບຽງໜ້າບ້ານຫັ້ນເດີ ເຈົ້ານອນໃນລະວ່າ ນອນກ່ອນຄືນໜຶ່ງ ເພາະວ່າເພິ່ນນອນນີ້ບໍ່ໄຫວວ່າ ມັນບໍ່ວິດກັນ ເນາະ ນອນໃນແຫຼະ ນອນນອກ ເຈົ້ານອນໃນກໍນອນ ອັນ ເອົາສະບູໃຫ້ລາວບ່າວເພິ່ນແດ່ໄປ ເຈົ້າມີສະບູບໍ່? ດຽວເອົາສະບູ ດຽວເພິ່ນເອົາສະບູໃຫ້ ເອົາມາສອງກ້ອນເດີ ມາແບ່ງໃຫ້ພໍ່ລາວຄົນລະກ້ອນ ໂອ້ ເມື່ອຍເດ້ ມາແບ່ງກັນ ສະບູບໍລິຊື້ມາໃຫ້ບັກຫຳເພິ່ນຫັ້ນແຫຼະ ແບ່ງມາໃຫ້ອ້າຍເພິ່ນນຳ ປັນກັນ ປັນກັນໃຊ້ຫັ້ນແຫຼະ ບາດອັນນັ້ນກໍໄດ້ ບາດອັນນ່າ ເຈົ້າມານັ່ງຫຼິ້ນນຳພໍ່ຊ່າງເພິ່ນ ບາດຢາກນອນກໍ ຕອນເຈົ້າຢາກນອນກໍຈັ່ງມານອນກໍໄດ້ ເພາະວ່າບັກຫຳເພິ່ນນັ່ງຫຼິ້ນຢູ່ນີ້ຫັ້ນນະ ຍາມນອນກໍຈັ່ງບ່າຍມານອນໄດ້ຢູ່ດອກ ໄປຕົວນີ້ ຫຼືວ່າມານອນນຳກັນພີ້ເລີຍບໍ່ພໍ່? ນີ້ມັນກໍວິດຢູ່ໄດ໋ນີ້ ສອງຄົນນີ້ເນາະ ໄດ້ຢູ່ ແຕ່ວ່າບັດບັກຫຳທ່ຽວເຂົ້າທ່ຽວອອກຫັ້ນແຫຼະ ເຮົາບໍ່ໄດ້ຊິລຸກດອກເຮົາ ກະລຸກກໍບອກກັນ ຊິເປັນຫຍັງ ບາງຄົນມັນນອນບໍ່ຫຼັບຈົນມາ ເອົາສະບູ ສະບູໄປອາບນ້ຳກ່ອນ ໃຫ້ລາວບ່າວນອນເພິ່ນກະ ເຈົ້າກໍຫຍັບມາແຈໆພີ້ເດີ ຫຍັບມາແຕ່ຂ້າງໆພີ້ແຫຼະ ເພື່ອບັກຫຳເພິ່ນເຂົ້າອອກມັນຈັ່ງສະບາຍ ຫຍັບມາຊິດໆລິມພີ້ແຫຼະ ໄປອາບນ້ຳກ່ອນ ເຮົາກໍຊິອາບຄືກັນ ແລ້ວໃຫ້ຊ່າງເພິ່ນອາບກ່ອນ ແມ່ນ ໄດ້ຢູ່ດອກເພິ່ນວ່າ ໂອເຄ ມີແຕ່ ຄັນວ່າເຈົ້າອັນນັ້ນກໍມີເງິນຄຳກຳແກ້ວກໍເກັບເຂົ້າໄວ້ໃນນຳເດີ ເກັບໄວ້ຖືໃນໂຕຫັ້ນແຫຼ້ວ ມີແນວສຳຄັນກໍໄດ້ ຖືເຂົ້າໄວ້ໃນເບິ່ງໄດ້ ມີແນວໃດກໍໄດ້ ຖ້າຣີໂມດເປີດໄຟເດ້ ຣີໂມດເປີດ ເປົ່າປີບໍ່? ເປົ່າເບິ່ງດູ ເປົ່າ ປາກມັນບໍ່ອ້າ ປີ ປີ ຈຸໄຟບັດນີ້ ອຸ່ນເຂົ້າ ສູ່ຊ່າງເພິ່ນກິນເດີ ມັນຄ່ຳລະ ເຈົ້າ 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 ມັນກໍເປີດເອງມັນແຫຼະ ເຈົ້ານ້ອງ ເຈົ້າ ເຈົ້າ ໂອ້ ແມວໄລ່ໄກ່ເວີຍ ເກັ່ງອີ່ຫຼີເວີຍ ໂອ້ ໜາວ ໜາວ ໜາວເຢັນ ໜາວເຢັນ ພີ່ນ້ອງເອີຍ ສະໜຸກໄໝ? ເປົ່າປີ ໂອ້ ມ່ວນແທ້ເດ້ ບໍລີເປົ່າແຕ່ຍັງນ້ອຍແຕ່ກ່ອນ ອີ ໂອ້ ໄດ້ເປົ່າປີນີ້ຄັກແລ້ວນີ້ຕະກີ້ ແມ່ນໆ ຢູ່ນີ້ແຫຼະ ຈຸໄຟ ດຽວອ້າຍຊິຫາເບິ່ງຖ່ານມາໃຫ້ບັດແຫຼະ ຄັນບໍ່ລືມ ຖ່ານກໍເບິດພີ່ນ້ອງເອີຍ ແຮ່ງເວົ້າແຮ່ງເປົ່າເຮີ້ຍ ເອົາແລ້ວໝໍນ້ອຍນີ້ ແຮ່ງເວົ້າແຮ່ງມ່ວນເຂົ້າ ອັນ ໄຟໂຄມໄຟນັ້ນເຈົ້ານະ ມາສາກໄວ້ເດີຫຳເດີ ຕອນມັນມີໄຟນີ້ສາກໄວ້ ນີ້ ມັນຣີໂມດນະ ເດ້ ມັນສາຍສາກໂຄມສາກຫຍັງຫັ້ນ ມັນບໍ່ວ່າເຮັດເຫ່ຍ ມັນມີສອງອັນພຸ້ນ ບໍ່ລະ ໄປສາກເບິ່ງ ສາກໄດ້ຫຼືໄມ່ ຕອນມັນມີໄຟຈັ່ງວ່າກັນ ໂອ້ ບ່າວເພິ່ນອາບນ້ຳພີ່ນ້ອງເອີຍ ກຸລຸຍກຸລຸຍຢູ່ ເຕີ ຄຸ້ມໆຢູ່ ລົມເຢັນ ອາບນ້ຳເຊີຍລະເຮັດ ໄປສາກໄວ້ ແລ້ວກະມາຈຸໄຟໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟ ແຕ່ວ່າມັນຄ່ຳລະ ຊ່າງເພິ່ນອາບນ້ຳອາບໃນແລ້ວກໍຊິກິນເຂົ້າບາດ ວ່າງຢູ່ບໍ່? ບໍ່ວ່າງຊ້ຳ ອໍ ຢູ່ເທິງບໍ່ ເຈົ້າບໍ່ເທິງບໍ່? ສາກໄວ້ໂລດ ເວລາຈຳເປັນຕ້ອງສາກ ຫາກະສາກນີ້ບໍ່? ຕັ້ງແຕ່ອ້າຍຊື້ມາແມ່ນບໍ່? ບໍ່ມີໄຟ ດຶກລົງມາ ກີບໄມ້ ຈັບອັນນີ້ ເພິ່ນຫາປັກສຽບປັກຫຍັງມາ ເພາະວ່າມັນກະ ບໍ່ທັນພຽບພ້ອມ. ນອນຢູ່ນີ້ເລີຍ ຊ່າງຜູ້ໜຶ່ງ ນອນອິມໆພີ້ແຫຼະ. ໂອເຄ ໜາວບໍ່? ທຳມະດາບໍ່? ທຳມະດາ. ເວີຍ ແມ່ນຢູ່ບໍ່? ເບິ່ງຈົນສັ່ນ. ເຮົາອາບບໍ່ໄດ້ເດ້ເຮົາ ກາງທົ່ງນາບັດນີ້ຍອມ. ເວລາທີ່ມານຳອາບ ເຮົາກໍຊິແລ່ນມາຄືກັນແຫຼະ. ບໍ່ ໄປອາບແມ່ ໃຜບໍ່ທັນອາບ ອາບແລ້ວແລ່ນເອົາເດີ. ອາບແລ່ນເອົາ ອາບແລ່ນເອົາ. ອາບຫົດກາຍຫົວໄວ້ແລ້ວ ປຸ້ນໆໄປແລ້ວແຫຼະ ຈັ່ງແລ້ວໄວ. ຫັນປາກເຕົາມາພີ້ຫຳ. ແຕກບໍ່ແຕກ. ບໍ່ໄດ້ແນວໃດ. ເດ້ນີ້ ມາໂຈ້ຊຸມໃສ່ໂລດນີ້ ມັນເປັນຫຍັງ? ເອົາຕົວໃດ? ດຽວມານັ່ງຜິງໄຟນຳກັນ ຍາມຄ່ຳນີ້ໜາວໆ ໜາວຄັກແລ້ວເດ້ພີ່ນ້ອງເອີຍ. ເຂົ້າສູ່ລະດູຜິງໄຟແລ້ວບາດນີ້ ຢູ່ບ້ານນອກຄອກນາເຮົາ. ເດ້ ພື້ນນີ້ຫາ ມັນເປັນຫຍັງນີ້? ເບິ່ງ ຈັບໃສ່ດູນະບ່າວ ເປັນຈັ່ງໃດ? ເຈົ້າເກັບມາໃສ່ດູ. ຕົ້ມນ້ຳ ຕົ້ມນ້ຳຮ້ອນພໍດີເລີຍນີ້. ຕົ້ມນ້ຳຮ້ອນອາບເນາະ ແຕ່ເກົ່າເນາະ. ຈັ່ງໃດ? ໂອ້ຍ ແຕ່ພັນໆໃສ່ນີ້ນະ ໄດ້ຢູ່ດອກພວກລະ. ນີ້ໆໆ ພັນເປືອກມັນໃສ່ ຖາກໆອອກ ເອົາໂຕແກ່ນນ້ອຍໆໃສ່ ມັນຈັ່ງຕິດ. ພັນ ພັນ ພັນເອົາຂ້າງໆ ຖາກໆມັນເອົານະ. ເອີຍ ເອີຍ ກໍ ຖ້າເອົາອີກ ຖ້າເອົາແກ່ນມັນແຫຼະ. ເບິ່ງເດີ ຖືກນ້ອງເດີ. ໂອ້ ມືລາວມັນກວ່າ ມືນີ້ນ້ອຍລາວນີ້. ລາວພັນ 3 ບາດ ສາຍຟ້າ. ໂວ້ ໂວ້ ສາຍຟ້າອາຍເລີຍບັດນີ້. ເຮັດ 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 ພຸ້ນ. ລາວເອົາມືອັນທີ່ລາວ ມືລາວມີສອງນິ້ວນະພີ່ນ້ອງ ຈັບ ແຕ່ວ່າແຂງແຮງເນາະ. ໂອ້ ເຂົ້າທ່າ ເຂົ້າທ່າ ເກັ່ງ ເກັ່ງ ເກັ່ງ. ເຮົາກໍຈັບລະ ໃສ່ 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 ໄດ້ເລື່ອງ ໄດ້ເລື່ອງ. ຕິດຢູ່ບໍ່ມັນ? ໜາວແຮງອີ່ຫຼີມື້ນີ້. ຂໍນອນແລ້ວຈະນອນຄົນດຽວໃຫ້. ອາບນ້ຳບໍ່? ບໍ່ອາບກໍລ້າງໜ້າລ້າງຕາລ້າງແຂ້ງເດີຫຳເດີ. ໄວແລ້ວ ລ້າງແຂ້ງລ້າງຂາໃຫ້ມັນສະອາດສະອ້ານແດ່ເດີ ເຫັນວ່າກໍໄດ້. ໂອເຄ. ຄົນກຸບ ຕິດບໍ່? ທະວີອາບບໍ່ບັດນີ້? ບັນຍາກາດຢູ່ທົ່ງນາເດີພີ່ນ້ອງເດີ ຢູ່ທົ່ງນານ້ອງສາຍຟ້າເຮົາ ບັນຍາກາດເປັນໄປດ້ວຍຄວາມໜາວເຢັນເນາະ ເຢັນຈ້ອຍຈ້ອຍ ເອົາແທ້ເອົາວ່າ. ຕິເຕີ ຮະ ຍັງບໍ່ທັນໄດ້ເມືອດອກ. ໂອ້ ບຸນທະວີໃສ່ລະກ້ອນກຸ້ມລະພຸ້ນ ກຸລຸກກຸກກົວຢູ່. ຕິດຢູ່ບໍ່ນະບໍ່? ຕິດຢູ່ດອກເນາະ. ເອົາແລ່ນແລ້ວ. ໂອ້ ເຮັດ ແມ່ນຢູ່ບໍ່ອາບນ້ຳມື້ນີ້? ແປັບດຽວ ແປັບດຽວເຮົາໜາວແຮງອີ່ຫຼີ. ໂອ້ ໂອ້ ສາມໂອ້ ຕອນນັ້ນອາບ ສາມໂອ້ບໍ່? ແລ່ນເອົາອາບນ້ຳກໍໄດ້. ວ່າໄປອາບນ້ຳໂລດນະ. ອາບ ລາວຍັງບໍ່ທັນວ່າງເດ້ ກຳລັງອາບ ພໍຊ່າງພຸ້ນນະ. ຈຸໄຟພີ້ອີກ ໄຟຟ້າເຮົາ ໃຫ້ມັນຕິດແລ້ວກໍຈັ່ງເອົາໝໍ້ຫຍັງມາຄ້າງເອົາ. ບໍ່ຍາວໄປໃສ? ບໍ່ຍາວ ເພິ່ນໄປເຂົ້າຫ້ອງນ້ຳ. ທາງໄປ ເຂົ້າຫ້ອງນ້ຳທຳມະຊາດ. ຈຸໄຟຜິງຕົວນີ້. ເສດຖ່ານເກີນ. ຫຶ? ເສດຖ່ານ. ນີ້ຄືກຸຍໆວະ. ໄຮຂຶ້ນໄປຍັງນີ້ບໍ່? ນີ້ໄຮບໍ່? ໄຮໄກ່ເຈົ້າ ເຈົ້າຊິວ່າບໍ່ມີນະຫຳເອີຍ. ຮະ? ຈັກບໍ່ໄຮໄກ່. ມັນເປັນໂຕນ້ອຍ. ມັນບໍ່ ມັນ ເຮົາບໍ່ມີ ເຂົາເອົາຕອກເຮົາແມ່ນເອົາມາໃສ່. ມັນບໍ່ມີໄຮ ມັນມີອັນນັ້ນແປັບດຽວ ໄຮເກີດຂຶ້ນ. ໝໍລະເບີດເດີ ຄັນວ່າຊິຈູດຂວດນະ ເຈົ້າຕ້ອງເປີດຝາກ່ອນ. ໂອເຄ ໂອ້ ອູດຫົວຕົວເອງລະ ເກັບໃສ່. ໜາວບໍ່? ໜາວແລ້ວ. ເກີນຫັ້ນນະ ມັນຈະເກີນຫັ້ນນະ ມັນຈະເກີນຫັ້ນນະ. ໂອເຄ ລາວໜຶ້ງເຂົ້າເອງເລີຍບັດນີ້ ຜູ້ບໍ່ທັນໃຈລາວ. ນີ້ນົກແຮງ. ອຸ່ນແລ້ວບັດນີ້ ຊິຫາເບິ່ງເຂົ້າສານເຂົາຍັງມາໄວ້ໃຫ້ອີກ. ນົກອຸ່ນໆ ອັນນີ້ ໜາວຊິເປັນລົມເລີຍ ໜາວມືເຮົາຈົນຈັງ. ຄິດເອົາໝ້ອຍສົ່ງເຮົາຊະເນາະ ບໍ່ຍາວປານໃດ. ເຂົ້າຫ້ອງນ້ຳນະເວີຍ. ເຂົາໄປພາກທາງ ເຮົາເຫັນໄປຕະຫຼອດເລີຍ. ໄປພາກທາງບໍ່? ໄປວັດ. ຜູ້ ແລ້ວໄປເຂົ້າອີພູມາຊອມຢູ່ນະ. ໄປເຈາະສະໝອງແລ້ວເຂົ້າໄປນີ້ ຖົ່ວບໍ່ນິ້ວເດີ. ຢຽບບັກຖົ່ວເດີ. ຫາຊັກຄ້າງໄວ້ ມັນຈັ່ງບໍ່ລົງ ມັນຈັ່ງບໍ່ລົງຢຽບຫັ້ນແຫຼະ. ໂອ້ ຂ້າງລ່າງຍັງເກີດ. ເກັບມາໃສ່ຫະ ເຜົາໃຫ້ມັນເບິດ. ໃຊ້ອັນນັ້ນເຈົ້າເດ້ ເຂົ້ານ້ຳຫວດຫຽດເຈົ້າເອົາມາໃຫ້ ອັນນັ້ນອ້າຍເພິ່ນກໍໄດ້ ໃຫ້ເພິ່ນຈົກໜຶ້ງໂລດຫະ. ບອກອັນນັ້ນກັນ ແບ່ງໜ້າທີ່ກັນ ຊ່ອຍກັນເຮັດກັນທຳຫັ້ນແຫຼະ. ອ້າວ ກ່ຽວເຂົ້າເລີຍ. ມັນກໍລືມເລີຍ. ບໍ່ເປັນຫຍັງ ແຕ່ໄປເອົາຫວດເອົາຫຍັງມາໃຫ້ເພິ່ນຫັ້ນ ຫວດມວຍບໍ່ ອີຫຍັງຫັ້ນນະ ຊ່ອຍກັນຫັ້ນແຫຼະ ເພິ່ນກໍຊ່ອຍກັນ. ໄປເອົາຫວດໃຫ້ລາວເລີຍຊະ. ຊັກໄວ້. ກິນແບບລູກທຸ່ງ ລູກທຸ່ງເຮົາໂລດນະ. ບໍ່ໃສ່ເລີຍ ຜີຄ້ອນຄຸ້ມ ໂນ້ ຄັກໆໆໆ. ໜຶ້ງໃໝ່ບໍ່ ຫຳ ຫຼືອຸ່ນເຂົ້າເຢັນ? ບໍ່ຮູ້. ໜາວບໍ່? ກໍນີ້ແຕນຕອດບໍ່ນະ? ອັນນີ້ ແມ່ນຕິ. ເຮີ້ຍ ເບິ່ງຫາ ເບິ່ງຫາ ຫັນຂ້າງມາໃຫ້ອ້າຍເບິ່ງດູ. ແມ່ນແລ້ວນີ້ ໄຂ່ໆນີ້ ແຕນຕອດບໍ່ບອກໝູ່ໄດ້ນີ້. ບອກ ເຮົາກໍເຫັນຍິນຢູ່ຫ້ອງ ສຽງຫ້ອງກໍ ໂອ້ຍ ຕອນໄປທີ່ສຸດນະແມ່ນບໍ່ຈັກ ແມ່ນແຫຼະ. ບໍ່ຫຳ ເຈົ້າແລ່ນຫາເບິ່ງຮັງມັນບໍ່ເຫັນ. ແຕນຕອດ ຕອດຈັກໂຕ? ໂຕໜຶ່ງ. ຈົນແດງຄືງ ໜ້າຈົນໄຂ່ພຸ້ນໂຕ. ແຕ່ຕອດບໍ່ຮູ້ວ່າ ບໍ່ເຈັບເລີຍນະ. ຕອດເທົ່າຫຍ້າໃຫ້ເຕັກເລີຍເນາະ. ຕອດເທົ່າຫຍ້າ ໂອ້ ຄັກເລີຍແຫຼະ. ໃສ່ເຂົ້າຢູ່ໃສຫຳ ເຂົ້າເອົາມາ ເອົາມາ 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 ເຕັມເລີຍ. ເອົາມາ ຕຽມມາໃສ່ຢູ່ໃສ? ນ້ຳໃນນີ້ເບາະ ຕຽມນ້ຳໄວ້ລະເບາະ? ໂອ້ ເຂົ້າມາບໍ່ ຫຼືວ່າເຂົ້າເຢັນ? ໂອ້ ຈະມາຢູ່ບໍ່ເຂົ້າ? ເຂົ້າເຢັນຄືເຂົ້າ ອັນຂອງເຮົາເດ້ຈ້ະ. ເຂົ້າອ້າຍຊື້ອ້າຍຫຍັງມາຫັ້ນກະ ປະເລີຍວະ. ເອົາມາອຸ່ນໃສ່ນຳກັນໂລດ ບໍ່ເປັນຫຍັງ. ເຂົ້າຕ້ອງກິນ ຕຽມກິນເຂົ້າເນາະພີ່ນ້ອງເນາະ. ປ້າຢູ່ໄຮ່ນາ. ເບິ່ງຫັ້ນນະບ່າວ ຂໍໂທດເດີ ຂໍເບິ່ງມືເຈົ້າຄັກໆ ເບິ່ງນີ້ ຍັງບໍ່ທັນເຫັນຄັກ. ແຕ່ເກີດບໍ່ຈຳເປັນອັນນີ້? ເບິ່ງມັນ ແຕ່ວ່າເຈົ້າຈັບຜ້າຈັບຫຍັງກໍໄດ້ແໜ້ນເນາະ. ໄດ້ ພັນປົງໆເລີຍ. ພັນພື້ນແຮງພ້ອມໄດ້ລະ ພໍ່ລາວປີນຕົ້ນພ້າວເກັ່ງພ້ອມ ອ້າຍລາວ. ມັນໜາວເດ້ ບໍ່ລີ ຕ່ຳເລີຍ. ໜາວກໍໄປອາບນ້ຳຫຳ. ໜາວ ໜາວຍາກເຮົາດີກວ່າ. ໜາວກໍໄປອາບນ້ຳເດີ. ບໍ່ດົນ ຍັງໃໝ່ເລີຍ. ໄປຂີ້ຄືດົນແທ້ວະ. ເມື່ອຍເດ້. ທີ່ເຂົາຊົ່ວໂມງເລີຍ. ດຽວຕຽມມາໜຶ້ງເຂົ້າໜຶ້ງນ້ຳກິນນຳກັນ. ແຕ່ວ່າຄືຊິແລ້ວແລ້ວ ເບິ່ງນ້ອງໆເພິ່ນກິນເຈົ້າສອງຄົນຫັ້ນແຫຼະ. ມີລາບຊີ້ນຢູ່ ຊື້ມາໄວ້ໃຫ້ຖົງໜຶ່ງ. ເອົານອນເລີຍ. ເປົ່າໃຫ້ມັນຄວັນ ເຊົາຄວັນນີ້ກ່ອນ. ຕົ້ນແລກ ຕົ້ນເດິກບໍ່ໄດ້ໃຫ້ລູກມັນກິນ. ຍັງບໍ່ໄດ້ມີຄອບຄົວບໍ່ບ່າວເຈົ້ານະ? ຍັງບໍ່ໄດ້ມີຢູ່. ຊື່ແນວໃດເກາະ? ເດືອນ. ຊື່ເດືອນ. ຈັກປີລະປີນີ້? ບໍ່ຮູ້ອາຍຸ. ຊິເປັນອ້າຍເຮົາຢູ່ຕິບໍ່ ຫຼືຊ່ຳເຮົາບໍ່? ຍັງບໍ່ທັນຮອດ 30 ຕິບໍ່? ບໍ່ຮອດເນາະ. ປະມານ 20 ປາຍເນາະ. ປະມານ 30 ເຮົາຈັນລີ ບໍ່? ອ້າຍ ຕ້ອງພາເຈົ້າໄປຫັ້ນເດ້ ເຮືອນໂຕນັ້ນເດ້. ຄົນໃດວະ? ເຮືອນໂຕເຈົ້າພາໄປ ເຮືອນແມ່ປ້າຕ້ອງຊື້ກົກຫັ້ນເດ້. ຊ່ຳນັ້ນແຫຼະ. ອັນເຈົ້າຢູ່ຖຽງນາຫັ້ນບໍ່? ຄົນລະຄົນບໍ່ວະ? ຖຽງນາອັນຜູ້ຂຸດ ອັນຢູ່ນອນໃນເຕົາຫັ້ນບໍ່? ບໍ່. ຄົນລະຄົນບໍ່? ຢູ່ເຮືອນກໍມີກົກມ່ວງຫັ້ນເດ້. ມີກົກມ່ວງ ກໍເຂົ້າຕອນນັ້ນເດ້. ອັນໃກ້ໆກະຕູບສາວແຕວຕະກີ້ບໍ່? ນີ້ຖ້າໃຫ້ກົກກະບົກເລີຍເດ້. ຕອນໃດວະ? ແລ້ວກໍເຄີຍເຂົ້າຢູ່ເດ້. ເຮົາເຄີຍໄປຫາເຈົ້າຢູ່ບໍ່? ແລ້ວເຂົ້າຫາເດັກນ້ອຍສອງຄົນນັ້ນເດ້. ຫຼານຕາຈ້ອຍແມ່ນບໍ່? ໂອເຄ ໂອເຄ ໂອ້ ຮູ້ແລ້ວ ຮູ້ແລ້ວຊັ້ນນະ. ຢູ່ຮິມທາງຫັ້ນກໍຍັງຄຸ້ນໆໜ້າລາວຢູ່. ນຶກວ່າຜູ້ຢູ່ທົ່ງນາຫັ້ນ ບໍ່ແມ່ນ ມີຜູ້ໜຶ່ງນອນຢູ່ໃນເຕົາຫັ້ນພີ່ນ້ອງ. ເພິ່ນຂຸດຂຸມນອນໃນເຕົາ ຈັກຊື່ວ່າຫຍັງຜູ້ນັ້ນນະ. ໃສ? ຜູ້ຢູ່ທົ່ງນາຫຼາຍໆຄົນຫັ້ນນະ ອັນກ່ອນຊິຮອດທາງເຂົ້າ ທາງແວ່ຢູ່ຊ້າຍມືຫັ້ນ. ກົວສຸດເລີຍ. ຈັກຊິແມ່ນຊື່ບໍ່ຈັກ ບໍ່ຈູດກໍຢ່າຫຳ ມັນຕິດແລ້ວຫັ້ນ ຕິດແລ້ວ ຄິວຊື່ໆ. ແລ້ວພໍ່ຊ່າງລາວອາບນ້ຳແລ້ວບໍ່? ອາບແລ້ວເລີຍ. ໄວອີ່ຫຼີເນາະ. ເຄີຍອາບແລ້ວ ແລ້ວໄປອາບ ບໍ່ ແມ່ນຫຍັງນະພໍ່? ເອີ ມາເລີຍ. ພໍດີເລີຍ ກິນກັບລາບ. ໂອ້ຍ ເຮົາຊື້ລາບຊີ້ນມາໃຫ້ກໍບໍ່ຄັກ. ຢູ່ໃສລາບຊີ້ນເພິ່ນຫຳ? ເບດີຂອງລາວເພິ່ນເອງເດ້. ນີ້ ກະບົງ ກະບົງ. ໂອ້ ເຂົ້າທ່າ ເຂົ້າທ່າ. ຜັກກາດຕົດ ຜັກກາດຕົດບ້ານເຮົາ. ວ່າກິນກັບລາບກໍແຊບເລີຍ. ໂອ້ ມີປະໂຫຍດພ້ອມນີ້. ຈັກໜ່ອຍສາຍຟ້າຊິຕົດໃສ່ນີ້. ກອງກົດ ຕົວກອງກົດ. ໂອເຄ ຄ້າງວ່ານີ້. ເອົາຫວດເອົາມວຍມາຫຳ ເພິ່ນຊິຫິວເຂົ້າແລ້ວເດ້. ບໍ່ທັນຫິວດອກ. ເຮັດງານເມື່ອຍ ກິນເຂົ້າແຊບຄືຫຍັງນີ້. ຊິແລ້ວຢູ່ ເດິກໆບໍ່? ໂອ້ ເດິກແລ້ວ. ຂ້ອຍຊ່ຳນີ້ ເມື່ອຄືນນີ້ຊ່ຳນີ້ຂ້ອຍກໍຫຼັບ. ບໍ່ວ່າດອກ. ເຂົາໂທມາ ເມຍວ່າ ອ້າວ ເຂົາໂທຫຍັງເດິກດື່ນນີ້ວະ. ໄປເບິ່ງຫາກ 6 7 ໂມງ. ໂອ້ ຂ້ອຍຫຼັບ. ມັນເມື່ອຍເນາະ. ແມ່ນ. ບໍ່ຕິແຫຼະ ເຮັດງານເມື່ອຍ. ຊ່ຳນີ້ນະ ເຮົາຍັງບໍ່ກິນດອກເຂົ້າ. ກິນເຂົ້ານຳເຂົາບໍ່ຍາວ ເຮັດລາບຊີ້ນກັບ ເຈົ້າ ເຈົ້າ ເຈົ້າ. 2 ໂມງພຸ້ນເຮົາມາກິນເຂົ້າ ຫຼືບ່າຍໂມງມາກິນ. ແຮງເຕັກແລ້ວ ບໍ່ກິນເດ້. ເປັນຫຍັງ ຄວັນກຸ້ມໆ. ເຮົາບໍ່ລຸກເລີຍ ຄືມັນຄືນີ້ເດ້. ໂອ້ ມັນໜາວ ເຮົາບໍ່ລຸກມາກິນເລີຍ ແຈ້ງແລ້ວເຮົາມາກິນ. ຕອນແລງເຮົາບໍ່ໄດ້ກິນເລີຍ ກິນຂອງໝໍນິວກັບຂອງ ໄປ ຜັກກາດກັບລາບຊີ້ນກິນກໍ ໂອ້ຍ ຄັກລະພີ່ນ້ອງເອີຍ. ບືນສູ້ຕໍ່ ຕຽມຂຶ້ນໂຄງ ແລ້ວກໍພໍຕີໄມ້ສະຫຼາກ່ອນເນາະ. ແມ່ນ ຕີໄມ້ສະຫຼາຮຽບຮ້ອຍເບິດ ຈັ່ງໃສ່ເຂົ້າ. ໂອເຄ ເພາະວ່າຄວາມເປັນລະບຽບເຮົາກໍງ່າຍ. ຮອດຍາມມັນກໍຈັ່ງແທກມາ ແລ້ວກໍຊິໄປສັ່ງມາ. ເອົາຍາວມາແລ້ວບໍ່? ມາແລ້ວ ມາແລ້ວ. ເດ້ເນາະ ໄວແລ້ວ. ກ່ອນກຸບໆ ເອົາມາສູ່ອ້າຍໆເພິ່ນກິນແດ່ເດີ ເຂົ້າຕົ້ມຂະໜົມຫາ ເອົາແບ່ງສູ່ກັນກິນ ກິນນຳກັນນີ້ແຫຼະ. ນີ້ດອກ ຢາກໃສ່ແສງດີເຊວເນາະເພິ່ນ. ແສງໄຟໂຊລາເຊວນີ້ແຫຼະ. ກໍຢາກໃຫ້ເຈົ້າຊື້ດອກໄຟ. ດອກໄຟແບບໃດບາດນີ້? ໄຟໃຕ້ຫີນ. ບໍ່ ດຽວເຮົາຊິຊື້ມາດອກ ບໍ່ເປັນຫຍັງ. ກັບຫົວດຸຍມັນຫັ້ນແຫຼະ ສາຍກໍຂ້ອຍມີ ແຕ່ວ່າຂ້ອຍລືມ ຂ້ອຍແຕ່ງກັບ ພ້າວຈັກມາວົນໆ ຢ້ານຜູ້ນີ້ກໍບໍ່ມານຳແດ່. ບັດຊ່າງສຸກ ລູກບັດຍັງກວັກໆຢູ່ ເຂົາເຂົ້າໂຮງຮຽນເດັກນ້ອຍ ຈັກເຮັດຈັ່ງໃດ. ໃຫ້ເຮົາຊື້ແຕ່ດອກມັນກັບສາຍບໍ່? ປັກສຽບເຮົາຍັງຢູ່. ປັກສຽບມີຢູ່ເນາະ. ແມ່ນ ຫົວດຸຍມັນຫັ້ນແຫຼະ ມັນວ່າໃສ່ແບບມັນຮຸ່ງແດ່ຈັກໜ້ອຍຫັ້ນນະ. ໂອເຄ ໄດ້ໆ ດຽວຊິຊື້ມາໃຫ້ຢູ່ ວ່າສະເພາະວ່າຊິຊື້ມາຢູ່ ບໍ່ເປັນຫຍັງດອກ ຊື້ມາດອກ. ເງິນກໍຄືວ່າມີຊ່ຳນັ້ນ ບໍ່ແມ່ນບໍ່ຫັ້ນ? ຊ່ຳນັ້ນແຫຼະ ໃຫ້ເມຍໃບໜຶ່ງ. ຢ່າແຫຼະ ຢ່າແຫຼະ ບໍ່ເປັນຫຍັງ ບໍ່ເປັນຫຍັງ. ລູກນ້ອງຊື້ຫັ້ນຊື້ນີ້ກໍໄດ້ຈ່າຍໃຫ້ເພິ່ນແຫຼະ ເພິ່ນລາຍວັນເດ້ເພິ່ນ. ຈ້າງເພິ່ນລາຍວັນບໍ່? ແມ່ນ ຢູ່ນຳແຫຼະ ຢູ່ນຳກິນນຳ. ຄັນຊິເວົ້າກໍຢາກເບິ່ງຊຸມເພິ່ນຫັ້ນລະ ມັນເປັນແນວໃດ ໃຫ້ປັ້ນຂຶ້ນມາໃຫ້ຄືຊ່າງຕຸກຫັ້ນນະ ລາວກໍມີເງິນໃຊ້ຈ່າຍເລີຍ ກໍກຸ້ມຄອບຄົວ. ວັນເທົ່າໃດພໍ່ຊ່າງ? ເອື້ອຍນ້ອງກໍບໍ່ຫຼາຍແຫຼະ ກໍຊ່ຳຊ່າງຈ້າງນີ້ແຫຼະ ເຮັດນຳ ນຳກິນນຳ. ມື້ເທົ່າໃດ? ເຈົ້າຊິເຮັດນຳບໍ່? ຈະເຮັດນຳບໍ່? ເຈົ້າຊິເຮັດເທົ່າໃດ? ເອົາວັນເທົ່າໃດຈ້ະ? ບໍ່ຫຼາຍ ອັນນີ້ກໍໃຫ້ວັນລະແສນ. ໂອ້ ໄດ້ຫຼາຍເດ້ ວັນລະແສນນີ້ໄດ໋. ຄັນເຮັດເດືອນໜຶ່ງ ເຈົ້າກໍໄດ້ 3 ລ້ານ ເຈົ້າບໍ່ເບີກເອົາ ບັດເມືອແລ້ວກໍເອົານຳເພິ່ນ ແລ້ວກໍເມືອ. ເວົ້າງ່າຍກໍລາວກໍມາຈັບມາຫຍັງຊ່ອຍນະ ລາວກໍບໍ່ທັນເປັນປານໃດ ພໍໄດ້ຊ່ອຍເປັນລູກມືພໍ່ລາວ. ກໍຢ່າດອກ. ຄັນເຮັດຢູ່ນຳໜຶ້ງເຂົ້າ ເວົ້າໄປເຮັດຢູ່ເຮັດກິນນຳກັນນີ້ແລ້ວ. ໂດຍ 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 ໂດຍ. ມື້ເຊົ້າມາກໍຂົນກົບຂົນພ້າເຮັດ. ໂດຍ. ເຄື່ອງນັ້ນເຄື່ອງນີ້ ກໍມີແຕ່ໜ້າງານກັບພໍ່ລາວຫັ້ນແຫຼະເບິ່ງໃຫ້ມັນ ເພາະວ່າແນວຍາກເຮົາກໍບໍ່ໄດ້ໃຫ້ປະເຮົາຂຶ້ນ. ໂດຍ ໂດຍ. ມັນກໍງ່າຍຢູ່ ໃນໃຫຍ່ນ້ອຍ ຖ້າເຮົາຂຶ້ນໂຄງນີ້ແລ້ວເບິດ ເຮົາຕັ້ງຂີ້ຍອກຂີ້ຍໍຂຶ້ນແລ້ວກໍສະບາຍແລ້ວບາດ. ໂດຍ ໂດຍ. ແຕ່ແທກ ແທກ ແທກ ຈັບຕອນຂຶ້ນໃຫ້ຂ້ອຍ ແລ້ວຂ້ອຍເຮັດຫຼັງລ້ານຂຶ້ນມາຕັດຢູ່ເທິງ ຕອກເລີຍ. ໂດຍ. ບໍ່ໄດ້ທ່ຽວໄປທ່ຽວມາກໍບໍ່ເມື່ອຍ. ໃຄຢູ່ ເພິ່ນເປັນຊາຍໂສດຢູ່ ບໍ່ທັນມີຄອບຄົວເດ້. ສະບາຍ. ບໍ່ໄດ້ເປັນຫ່ວງໜ້າຫ່ວງຫຼັງ. ຄົນເວົ້າງ່າຍແຫຼະ ໄປນຳໄດ້. ຂ້ອຍເປັນຄົນມັກເວົ້າມັກຈົ່ມ ຢາກໃຫ້ເປັນເດ້ ຂ້ອຍເປັນມາສ້າງຕຸກລາວວາງຂອງມື້ນີ້ ລາວກໍດີໃຈແລ້ວລາວວ່າ. ຕຸກຄົນໃດເດ້? ໂອ້ ອັນນີ້ນາ ແມ່ນ້ອງນ້ຳຝົນບໍ ອັນນັ້ນເອື້ອຍລາວຫັ້ນ ຜູ້ເປັນເປ້ຍແຫຼະ ອັນນັ້ນເດ້ ລາວຕາຍແລ້ວ ເຮັດ ຊື້ລົດຖີບໄປໃຫ້ເດ້ ເອົາເຂົ້າເອົາຫຍັງ ເຂົາກໍຄັນຊິເວົ້າຄອບຄົວບໍ່ຢາກສົມບູນນະ. ເຈົ້າ ເຈົ້າ ເຈົ້າ. ລູກເພິ່ນມາຢູ່ນຳຄືລາວນີ້. ເຈົ້າ. ເອົາມາພັດລູກເຂົ້າໂຮງຮຽນ ຂ້ອຍບໍ່ໃຫ້ປະ ຮຽນລາວວ່າທ່ຽວເອົາ ຂ້ອຍຢ້ານລົດບໍ່ລອດ ກໍລົດຊ່າງນີ້ແລ້ວ ແປງແລ້ວປະໄວ້ໃຫ້ເພິ່ນຂີ່ ພໍໄດ້ທ່ຽວມາຫາຂ້ອຍ. ຂ້ອຍລະຊື້ຄັນນີ້ ບໍ່ຮູ້ຈັກວ່າຄັນນີ້ ກໍຢ່າມັນແລ້ວວ່າ ພັກຜ່ອນກ່ອນ ໄປກ່ອນ ໄປໂຮມຊື້ໃຫ້ເມຍໃຊ້ໄປໃຊ້ມາ ໃຄແນ່ແລ້ວ. ກໍບໍ່ເປັນຫຍັງ ມີແຕ່ບັດອັນໂຕໜ້າງານກໍມີແຕ່ພໍ່ລາວແຫຼະເບິ່ງ ກໍບັດໂຕຂຶ້ນດັງກໍຈັ່ງວ່າກັນເດີພໍ່ເດີ ເພາະວ່າເຮົາບໍ່ຢາກໃຫ້ ໂອ້ ຂຶ້ນດັງນີ້ເຮົາຊິແຕ້ມໜ້າໃຫ້ມັນລະອຽດກ່ອນ. ບໍ່ຢາກໃຫ້ມັນເບີດຫຼາຍຫັ້ນນະ. ແມ່ນໆໆ. ກໍຈັ່ງວ່າກັນ. ຮູ້ແລ້ວວ່າມັນເບີດມັນກໍບໍ່ເປັນຕາ. ແມ່ນເຈົ້າ ແມ່ນ ເພາະເຫັນເຮືອນບາງຄົນ ຈະມີລະບົບ ເບີດກົ້ມ. ບໍ່ພາສາ. ຮະ? ຈະມີລະບົບໂຕ. ບໍ່ແລ້ວ ຂ້ອຍຫຸ້ມນັ້ນກໍພໍແລ້ວ. ເຈົ້າມີຜ້າຫົ່ມເຈົ້າບໍ່? ເຈົ້າມີກໍມາໃຫ້ລາວ ມີບໍ່? ມັນໜາວ ຂ້ອຍປຸກ. ເຈົ້າມີຫຼາຍບໍ່? ຫຼາຍ. ມັນໜາວ ໄຟຜິງ. ມີກໍເອົາມາໃຫ້ເພິ່ນໂລດຫຳເອີຍ ບໍ່ເປັນຫຍັງ ມາແບ່ງກັນ. ມັນຫຼາຍຜືນ. ມັນຫຼາຍຜືນກໍເອົາມາ ມາໃຫ້ອ້າຍເພິ່ນນຳ ມາໃຫ້ພໍ່ເພິ່ນນຳ. ອຸ່ນຢູ່ບໍ່? ໂອ້ຍ ເຮົາຊື້ມາໃຫ້ຜືນບັກໃຫຍ່ ຜືນໃໝ່. ຄືຂ້ອຍນີ້ ໂອ້ ເຂົ້າໄປນອນຕົ້ມມາເບິດເລີຍແລ້ວຂ້ອຍ. ກົບແລ້ວແລ້ວ. ສ່ວນຫຼາຍກໍຖ່າຍແຕ່ປັກນີ້ກໍບໍ່ໄດ້ສູ້ປານໃດດອກ ກັບມັນຮ້ອນກັບໜາວ. ຍາມຮ້ອນກໍຫົ່ມຜ້າຄືເກົ່າ ຍາມໜາວກໍຫົ່ມຜ້າຄືເກົ່າ. ລະນ້ອງ ບໍ່ມີແຮງແລ້ວ ໄດ້ກົບໃໝ່ແລ້ວລະ. ໂດຍ ໂອ້ ເອົາມາຍື່ນມາໃຫ້ພໍ່ເພິ່ນລູກ. ຈຳມາຈຸກດີ. ແລ້ວ ສອງອັນບໍ່ ຫຼືອັນດຽວອັນນີ້? ອັນໜຶ່ງ. ຂອບໃຈ ຂອບໃຈ. ເພິ່ນເອົາຜ້າຫົ່ມໃຫ້ ຫົ່ມໄດ້ສອງຂ້າງນະ. ຂອບໃຈເດີ. ໂອ້ ເອົາຜ້າຫົ່ມໃຫ້ຂ້າງນີ້ ມາໃຫ້ເພິ່ນຈົບດີລູກ. ນີ້ມັນກໍນອນລືມຕື່ນອີກແລ້ວ 3 ໂມງ 4 ໂມງເດ້ ຂ້ອຍລຸກເດ້ຕອນເຊົ້າ. ປາດໂທ້ ເຮົາຫາກະນອນ 7-8 ໂມງຂ້ອຍໄປທົ່ວໂລກແລ້ວ. ໂອ້ ວ່າແຕ່ມື່ນຕາ ເຂົາບໍ່ທັນເປີດຮ້ານ ໄປຫັ້ນໄປ ຊັ້ນແຫຼະ ໂທຫາເຮົາຈັ່ງບໍ່ຮັບນະ. ແມ່ນ. 7 ໂມງ 8 ໂມງຈະໄປໂທກໍໄດ້. ເຮົາຄິດວ່າຮູ້ແລ້ວບາດນີ້ ຂ້ອຍຈະບໍ່ໂທ ເບິ່ງວ່າຄວນຈະວ່າມີຫັ້ນ ຄວນຈະສະບຸນພຸ້ນ ຄັນວ່າມີວຽກ. ແມ່ນໆ ຜູ້ນັ້ນ ຊຸມເພິ່ນຕື່ນ ແນວນີ້ແຮງບໍ່ໂທແລ້ວບາດນີ້ ເພິ່ນສະບາຍແລ້ວ ເພິ່ນຕື່ນເຊົ້າຫັ້ນນະ. ໂອ້ຍ ບໍ່ຕື່ນບໍ່ໄດ້ ມັນມີແນວພາລຸກ ມີແນວຢາກໄດ້ ມັນແມ່ນບໍ່? ຄັນວ່ານັ້ນກະ ພໍມີແນວຢາກໄດ້ກະມາບອກນ້ອງເພິ່ນນີ້ກະໄດ້ ໃຫ້ເພິ່ນສົ່ງຂໍ້ຄວາມສຽງບອກເຮົາ ບາງທີມາແລ້ວຊິຊື້ມາໃຫ້ນະ. ມັນຈັ່ງງ່າຍດີ ກະສະບາຍແລ້ວ ມັນຍັງກໍມີຄົບໄປເລີຍເດ້ ກໍແຕ່ອຸປະກອນເຮົາກໍໄດ້. ເຮັດນຳເຈົ້າບໍ່ໄດ້ມີເດ້ ບໍ່ເລີຍ. ຮະ? ເຮັດນຳເຈົ້າບໍ່ໄດ້ມີ. ບໍ່ມີແນວໃດ ເອົາໄປ. ບໍ່ ບໍ່ໄດ້ເຫັນນະ ມັນໂລກໃໝ່. ມີແຕ່ຫານີ້ມາໜຶ້ງສູ່ເພິ່ນກິນຫາ ມັນຊິເດິກ ເຂົ້ານີ້ມັນຕິດແລ້ວໄຟຫາ. ຍັງ ແລ້ວຈັ່ງວ່າກັນ. ຜູ້ ພໍລະ ໂອ້ ກັ້ງແລ້ວນະເນາະ ຄັ້ງແລ້ວ ລາວຄັ້ງແລ້ວ. ຢູ່ດີມີແຮງ ໂຊກໝານ ແບັດເບົາລີກໍຊິເບິດແລ້ວພີ່ນ້ອງ. ນີ້ເປັນບັນຍາກາດທາງພໍ່ຊ່າງເພິ່ນຕຽມທີ່ຢູ່ທີ່ນອນ ແລ້ວກໍນີ້ແຫຼະ ພໍດີລະເປັນໝູ່ນ້ອງເພິ່ນ ນ້ອງເພິ່ນກໍຢູ່ສອງຄົນວ່າຊັ້ນດອກເນາະ. ເອົາ ຢູ່ດີມີແຮງພີ່ນ້ອງ ສົ່ງກຳລັງໃຈມາບອກກັນແດ່ເນາະ. ແລ້ວກໍວ່າຊິແລ້ວຊິທົ່ວມື້ໃດ ເຮືອນນ້ອງສາຍຟ້າບຸນທະວີກໍຈັ່ງວ່າກັນເນາະ. ຕອນນີ້ກຳລັງເຮັດອັນຫຼັງຄາພີ່ນ້ອງເອີຍ ສ່ວນງົບມັນກໍຊິເຫຼືອບໍ່ ຫຼືຊິພໍບໍ່ ຫຼືວ່າຈັ່ງໃດກໍຈັ່ງວ່າກັນ ເພາະວ່າເຮົາເບິ່ງໄມ້ເບິ່ງອີ່ຫຍັງອີກຕ່າງໆອີກ ຖ້າມັນເຫຼືອແນວໃດກໍຈັ່ງຊິແຈ້ງພີ່ນ້ອງໃໝ່ອີກເທື່ອໜຶ່ງເນາະ. ແຕ່ວ່າເລື່ອງເຫຼືອກໍຄິດວ່າໜ້າຈະເຫຼືອຢູ່ເລັກນ້ອຍ ອາດຈະເຫຼືອບໍ່ຫຼາຍ ເພາະວ່າເຮົາຊື້ໄມ້ໂຊລາອີ່ຫຍັງຕ່າງໆອີກນະ ພີ່ນ້ອງ ກໍຈັ່ງວ່າກັນດອກເນາະ. ຄືວ່າມັນເຫຼືອ ມັນພໍກໍ່ຈ້າງ ພໍລາວກໍ່ກໍຊິໃຫ້ລາວກໍ່ເລີຍເນາະ. ເອົາ ແລ້ວຈັ່ງວ່າກັນ ໂຊກໝານລ່ຳລວຍໄປກ່ອນພີ່ນ້ອງ ບາຍບາຍເນາະ.